ເອົາລະ ສະບາຍດີ ຢ່າເພິ່ງຂ້າມໂຄສະນາໂຕນີ້ໄປເດີ. ຢ່າລືມໄປກົດຕິດຕາມຊ່ອງ 78 NG ເດີ. ນີ້ຄືຊ່ອງນີ້ເນາະ 78 NG ເນາະ ນີ້ຊ່ອງນີ້ເນາະ. ຢ່າລືມໄປກົດຕິດຕາມເດີ ນີ້ເດີ ຊ່ອງນີ້ເດີ. ຢ່າລືມກົດຕິດຕາມເດີ. ຖ້າຄົນເຖິງ 10 ຄົນຊິແຈກບັດກາດີໜ້າບໍ ຫຼືຈັ່ງໃດເນາະ. ຢ່າລືມໄປກົດຕິດຕາມຊ່ອງນີ້ເດີ. ເອົາ ໄປ. ເອົາລະ ກໍສະບາຍດີ ມື້ນີ້ກໍມາພົບພໍ້ກັນກັບຊ່ອງ 78 NG YT ເນາະ. ມື້ນີ້ເຮົາກໍເຮັດອັນນີ້ເນາະ ເພິ່ນພາກັນເຫຼັ້ນຍິງກັນເນາະ. ໂອເຄເນາະ ກໍເປັນຄົນແຄນເນາະ ນີ້ ອັນນີ້ເນາະ ນັກຂ້າເຮົາເນາະ ຄືທ້າວຊາຍນັ້ນເອງເນາະ. ນີ້ກໍທ້າວຕີເນາະ ນັດທະວຸດ ຫຼືວ່ານັດທະວຸດ NT ເນາະ ຊິໄດ້ປະທະກັນກັບເບີໃດນີ້. ເຮີ ຍິງເຂົ້າໄປ ດອກ 37 ດອກ 38 ເຂົາໂດດອອກວ່າຊັ້ນ. ວ່າຈັ່ງໃດ ວ່າຈັ່ງໃດ ເຂົາຍິງຕອນມາເຈັບໜ້ອຍໜຶ່ງວ່າຊັ້ນ. ເລືອດບວກ 10 ເນາະ ເລືອດບວກ 30 ເຈັບ ເຈັບ ໝໍນະເຈັບ. ວ່າຈັ່ງໃດ ຕີນັດທະວຸດເຮົາ ວ່າຈັ່ງໃດ ທາງຕົ້ນທຽນເຮົາກະບໍ່ມີຫຍັງເກີດຂຶ້ນເນາະ. ເອົາໄປເບິ່ງຕີນັດທະວຸດເຮົາຄືນເນາະ. ຈັງຫວະນີ້ມີຄົນອອກມາແລ້ວເນາະ ໂດດກະຫຍອງກະແຫຍງຢູ່ເນາະ. ນັດທະວຸດ NT ມີແຕ່ປືນອັນນີ້ເນາະ ມີແຕ່ປືນເອລຽນເນາະ ກັບປືນພົກເນາະ ປືນລູກຊອງພົກເນາະ. ໂອເຄ ວ່າຈັ່ງໃດ ມີສອງຄົນເນາະ ລົງຫໍນາລິກາເນາະ ແລ້ວກະລວມກັບຕີນັດທະວຸດເຮົາເນາະ ໂອ້ ນັດທະວຸດ NT ເຮົາເນາະ ກະສາມຄົນເນາະ ເປັນສາມຄົນ. ໂອເຄ ກະໄດ້ໂດດເຂົ້າໃນບ້ານແລ້ວເນາະ. ຈັງຫວະນີ້ນັດທະວຸດ NT ກະສ່ອງເບິ່ງຢູ່ເນາະ ມາເບິ່ງທາງນັກຂ້າກະບໍ່ມີຫຍັງເກີດຂຶ້ນວ່າຊັ້ນ. ທາງຕົ້ນ ທາງຊອມບີ້ຕົ້ນກະບໍ່ມີຫຍັງເກີດຂຶ້ນວ່າຊັ້ນ. ໄປເບິ່ງທາງສາດບູຄືເກົ່າເນາະ ຍັງຢູ່ໝ່ອງເກົ່າຢູ່ເນາະ ບໍ່ຈັກໄປຫາເກັບປືນເນາະ. ເຂົາຫາກິນຕັບມັນນີ້ເນາະ ບໍ່ມີໃຜປະທະກັນບໍ່ເນາະຄັບ. ຈັງຫວະນີ້ບໍ່ມີໃຜປະທະກັນເນາະ ມີແຕ່ປືນເອລຽນເນາະ ມັນສ້າງແມ່ມັນຫຍັງ. ນີ້ນັດທະວຸດເຮົາເນາະ ເຮີ ຍິງເຂົ້າໄປເນາະ ບໍ່ຖືກ ວ່າຈັ່ງໃດ ຄາສະໂຄບໄປເຮັດຫຍັງວ່າຊັ້ນ. ຫຍັງຄືບອດວ່າຊັ້ນ ຫຍັງຄືບອດ ລໍໃຫ້ມັນອອກມາຊິ C4 ເນາະ ເພິ່ນວ່າ ແຜນຂອງເພິ່ນເນາະ. ເຮີ ສັບສະໂຄບເຂົ້າໄປເນາະ ມັນແລ່ນຂຶ້ນມາແລ້ວເນາະ ມັນໄດ້ປືນສາດແລ້ວເນາະ ຢືນຂຶ້ນນັ່ງຂຶ້ນນັ່ງລົງ ເຮັດຫຍັງເນາະ. ຈັງຫວະນີ້ ພາກກໍຊິບໍ່ທັນປານໃດ ກໍຂໍອະໄພກັນເດີເວີຍ. ຈັງຫວະນີ້ໄດ້ແລ່ນອອກແລ້ວເນາະ ມັນໄດ້ຈັບປືນອີສັງແດ່ບາງໜຶ່ງນີ້. ອ້າວ ອັນນີ້ເຮົາຕາຍແລ້ວເນາະ ບໍ່ຈັກປະທະກັບໃຜເນາະ. ໜ້າທີ່ນີ້ຕ້ອງຈັບກັບນັດທະວຸດ NT ເຮົາເນາະ ມັນແລ່ນເຂົ້າມາຂ້າງຂົວແລ້ວເນາະ ເພິ່ນຍັງບໍ່ທັນຈັກຫຍັງເນາະວ່າຊັ້ນ. ມັນໄດ້ແລ່ນເຂົ້າມາໃນເຮືອນແລ້ວເນາະ. ຈັງຫວະນີ້ມັນແລ່ນຮອດຢູ່ຂັ້ນໄດແລ້ວເນາະ ມັນຂຶ້ນມາແລ້ວ ຈັງຫວະນີ້ຍັງບໍ່ທັນຈັກຫຍັງຢູ່. ເອົ້າ ເອົ້າ ວ່າຈັ່ງໃດ ນັດທະວຸດ NT ຕາຍຫຼືບໍ່ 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 ຕາຍວ່າຊັ້ນ. ກະໂດດລົງໄປເນາະວ່າຊັ້ນ ບໍ່ໂດດເນາະ. ເອົ້າ ເມົາຫຼອນເນາະ ຈັງຫວະນີ້ເມົາຫຼອນ. ເອົ້າ ຈັງຫວະໃດ ຈັງຫວະໃດ ຈັງຫວະນີ້ ຈຸກຢ່າງດຽວເນາະວ່າຊັ້ນ ຈຸກຢ່າງດຽວ. ນັດທະວຸດ NT ເຮົາໄດ້ແລ່ນໜີເນາະ ແລ່ນບໍ່ພົ້ນແລ້ວເນາະ ຖືກຍິງ ຖືກຍິງ ຈັງຫວະນີ້ ຈັງຫວະນີ້ບໍ່ຕາຍເນາະ. ໂອ້ໂຫ ຖືກຂະໜາດເນາະ ໃສ່ເກາະອີສັງແບບນີ້ ບໍ່ມີເກາະວ່າຊັ້ນ. ໂອເຄເນາະ ມັນໄດ້ກົງມາລະກາ ມັນລົງແລ້ວເນາະ. ນັດທະວຸດ NT ຕາຍເນາະບັດນີ້. ໂອ້ ໂອ້ ນັດທະວຸດ NT ສວນໄປ ຕາຍແລ້ວເນາະ. ໂອ້ ເປັນຕາ 4GG ແລ້ວອອກໄປເນາະ. ນັດທະວຸດ NT ເກັບໜຶ່ງເນາະ. ເຮີ ຕົ້ນທຽນນີ້ຍິງກັບໃຜໄດ້ຄິວໜຶ່ງເນາະ ລືມຈັບຕົ້ນທຽນເນາະ. ໂອເຄ ອັນນີ້ກໍໄດ້ຄິວໜຶ່ງແລ້ວເນາະ. ສາຍເຮົາກໍນັ່ງຊຶ້ງຢູ່ເນາະ ສົງໄສເນັດດູດນະໝໍນີ້ ໄປບໍ່ມາ. ໂອ້ ເນັດບໍ່ໄດ້ດູດເນາະ ຟາມຂອງວ່າຊັ້ນ. ນັດທະວຸດ NT ປ້ຳຢາເນາະ ຈັງຫວະນີ້ຊຸ່ມເປັນຊຸ່ມ ຊຸ່ມແຮງເປັນແຮງວ່າຊັ້ນ. ວ່າຈັ່ງໃດ ຕົ້ນທຽນຊິໄດ້ເຈີກັບໝໍນີ້ຢູ່ບໍ່ຈັກເນາະ. ໃຊ່ລະ ຕົ້ນທຽນຊິໄດ້ເຈີກັນກັບໝໍນີ້ຢູ່ບໍ່ຈັກເນາະ. ເຮີ ຕົ້ນທຽນຕອນມາແລ້ວ ຈັງຫວະນີ້ ຕົ້ນທຽນໄດ້ຕອນມາແລ້ວໜ້ອຍໜຶ່ງວ່າຊັ້ນ ມີແຕ່ສະກາຊົມພູວ່າຊັ້ນ. ວ່າຈັ່ງໃດ ຈັງຫວະນີ້ ສະໂຄບເຂົ້າໄປເນາະ ບໍ່ເຫັນວ່າຊັ້ນ ປ່ຽນປືນຢູ່ນີ້ແຫຼະ. ໂອເຄເນາະ ສະໂຄບເຂົ້າໄປບໍ່ເຫັນຫຍັງເນາະ. ຈັງຫວະນີ້ ໝໍນີ້ກໍໄດ້ຈຸກຢູ່ໝ່ອງເກົ່າເນາະ ຕົ້ນທຽນກໍບໍ່ເຫັນເນາະ. ມັນມີປືນ MP ເນາະ ຕົ້ນທຽນຊິສາດຫຼືບໍ່. ເຮີ ສະໂຄບເຂົ້າໄປເນາະ ບໍ່ ອັນນີ້ເນາະ ບໍ່ຖືກເນາະ. ວ່າຈັ່ງໃດ ຈັງຫວະນີ້ ວ່າຈັ່ງໃດ ຕົ້ນທຽນຂອງເຮົາ ເອົາໄປຫຼາຍໜຶ່ງເລີຍເນາະ ໄປຫຼາຍໜຶ່ງເລີຍ. ເຂົາຕິດລະເບີດຢ່າງໜັກໜ່ວງເນາະ ຕົ້ນທຽນຄືຊິບໍ່ໄດ້ຍິນເນາະ. ໂອເຄ ມີໃຜປະທະກັນອີກແດ່ເນາະ ມີໃຜຊິພໍ້ກັນອີກແດ່ເນາະ. ບໍ່ມີເນາະ ບໍ່ມີໃຜພໍ້ກັນເກີດຂຶ້ນເນາະ. ມີແຕ່ຕົ້ນທຽນກັບອີຫຍັງແດ່ນີ້. ເຮີ ຕົ້ນທຽນເຈັບວ່າຊັ້ນ. ໂອ້ໂຫ ຕົ້ນທຽນຍິງ KT ໂຄດເຈັບເດ້ເນາະ. ໂອເຄເນາະ ວ່າຈັ່ງໃດ ຕົ້ນທຽນຂອງເຮົາ ວ່າຈັ່ງໃດ ນັ່ງຂຶ້ນນັ່ງລົງຢູ່ເນາະວ່າຊັ້ນ. ສະກິວເພິ່ນໃສ່ຮາຍາໂຕະ ແລ້ວກະກິນຢາໄວ້ ແລ່ນໄວ້ ແລ້ວກະເກັບຂອງໄວ້ເນາະ. ວ່າຈັ່ງໃດ ແລ່ນວຽນຢູ່ເນາະ ຊິອ້ອມວ່າຊັ້ນ ຊິອ້ອມຂຶ້ນໄປສາດເຂົາເນາະວ່າຊັ້ນ. ມີແຕ່ປືນສະກາຊົມພູເນາະ ຊິໄປສາດເຂົາເນາະ. ເຮີ ເຂົາເຫັນແລ້ວເນາະ ເຂົາຍິງເອີ້ນເນາະ. ໝໍນີ້ໄດ້ໄປ ໄດ້ມາດັກປະຕູແລ້ວເນາະ. ຕົ້ນທຽນເຮົາວ່າຈັ່ງໃດ ຊິຂຶ້ນມາຫຼືບໍ່. ເຮີ ຕົ້ນທຽນເຮົາປະທະກັບຜູ້ໃດແດ່ນີ້ ຕົ້ນທຽນເຮົາ ຕົ້ນທຽນເຮົາປະທະກັບໃຜແດ່ນີ້. ອ້າວ ຕາຍ ໃຫ້ຕົ້ນທຽນເປັນທີ່ຮຽບຮ້ອຍເນາະ. ໂອ້ ຈັບພາບບໍ່ທັນມຶງນີ້ ຂໍອະໄພກັນຫຼາຍໆເດີ. ໂອເຄເນາະ ມັນຢູ່ເທິງຫົວມຶງ ບັກຕົ້ນທຽນ ບັກຖາກເຈາະຕາມຶງ. ໂອເຄເນາະ ຈັງຫວະນີ້ກໍມີແຕ່ຕົ້ນທຽນເນາະ ຊິປະທະກັບເຂົາເນາະ. ຕີໃຫຍ່ໃຈສະປອດ ຫຼືວ່ານັດທະວຸດ NT ເຮົາຍັງບໍ່ທັນອັນນີ້ຢູ່ເນາະ. ຖ້າພາກນີ້ກໍຫຼິ້ນຊຸ່ມຄືຊິຕາຍແນ່ເນາະ ເຖົ້ານັກຂ້າ ອັນນີ້ຄືຜີບ້າເນາະ. ໂອເຄເນາະ ມັນໄດ້ນັ່ງຢູ່ເທິງເຮືອນຢູ່ຂ້າງປະຕູເນາະ. ນີ້ບັກຂຶ້ນມາ ແອບມອງເທີຢູ່ນັ້ນຈ້າ ແຕ່ເທີບໍ່ຮູ້ບ້າງເລີຍ. ນີ້ຈັງຫວະນີ້ ຖືກລະເບີດມິງແລ່ນໜີເຈົ້າ. ເຮີ ມິງແລ່ນເນາະວ່າຊັ້ນ. ວິງໄດ້ຄາວໜຶ່ງເນາະ. ວ່າຈັ່ງໃດ ຕົ້ນທຽນຂອງເຮົາ ຕົ້ນທຽນເຮົາບໍ່ສາດເນາະ ມັນໂດດລົງແລ້ວເນາະ. ຈັງຫວະນີ້ ຕົ້ນທຽນເຮົາໄດ້ຍິນຫຼືບໍ່ ຕົ້ນທຽນເຮົາໄດ້ຍິນຫຼືບໍ່ເນາະ. ຈັງຫວະນີ້ ເຮີ ມັນຢູ່ຂ້າງຫຼັງ ບັກຕົ້ນທຽນ ບັກປອບອາເມຊອນ ມັນຢູ່ທາງຫຼັງມຶງ. ວ່າຈັ່ງໃດ ຈັງຫວະນີ້ ມັນຖື MP ມາກັບສະກາບົວເນາະ. ເຮີ ໄດ້ປະທະກັນ MP ກັບສະກາບົວເນາະ. ວ່າຈັ່ງໃດ ເຮີ ມັນໂດດອອກແລ້ວເນາະ ມັນໂດດອອກມາທາງຫຼັງມຶງ ທາງຫຼັງມຶງ ບັກປອບອາເມຊິງ. ໂອເຄເນາະ ໄດ້ໂດດເຂົ້າໄປຄືນແລ້ວເນາະ. ຈຸກຄືຜີບ້ານີ້ ອີພາກນີ້ກໍດີເນາະ. ໂອເຄເນາະ ນັ່ງປ້ຳຢາເນາະ ບໍ່ມີຢາເນາະວ່າຊັ້ນ ບໍ່ປ້ຳ. ຈັງຫວະນີ້ ມີລະເບີດ ຫາ ມັນຍັງມີລະເບີດຂຶ້ນຫະ. ຕົ້ນທຽນເຮົາກໍໄດ້ນັ່ງ ນັ່ງໄປນັ່ງເນາະວ່າຊັ້ນ ບໍ່ເຫັນ KT ເນາະ. KT ອີສັງນີ້ ອ່ານພາສາອັງກິດບໍ່ອອກດອກເນາະ. ຍາວໄດ໋ ອ່ານບໍ່ອອກເດ້. ເໝືອນພາສາພໍ່ພາສາແມ່ຂ້ອຍນຳເນາະ. ວ່າຈັ່ງໃດ ຊິໄດ້ຂຶ້ນໄປແລ້ວເນາະ. ຕີໃຫຍ່ໄດ້ M79 ເນາະ ຈັງຫວະນີ້. ຟາດເປັນຟາດເນາະ ຈັງຫວະນີ້. ຟາດເຮັດຫຍັງ ຟາດເຮັດຫຍັງ. ໂອເຄເນາະ ມື້ໜຶ່ງນີ້ກໍມີຄົນໂທກວນເນາະ ກໍຂໍອະໄພກັນຫຼາຍໆເນາະ. ນິດກໍບໍ່ດີເນາະ ມື້ໜຶ່ງນີ້ ຕົວເຕ້ຍນີ້ຂາດ KT ໄປເນາະ. ໂອ້ໂຫ ສາມສົບເລີຍເນາະ ສາມສົບເປັນສາຍໂປເນາະ ໝໍຫ້ານີ້. ຈັງຫວະນີ້ເຈີກັບໃຜ ຈັງຫວະນີ້? ຈັງຫວະນີ້ເຈີກັບຊາຍວ່າຊັ້ນເນາະ ຫຼືວ່າເອີ້ນຫຍໍ້ໆເນາະ ນັກຂ້າເນາະ. ໂອເຄ ໃຜລະຄີວິກຟຸດເນາະ ເປັນທ່ານຊາດບູເຮົານັ້ນເອງເນາະ. ບໍ່ຍິງວ່າຊັ້ນ ບໍ່ຍິງ. ວ່າຈັ່ງໃດໝໍນີ້? ມີຄົນຂີ່ລົດມາເນາະ ສຳພົງເຮົາເນາະ ສຳພົງ ຫຼືວ່າລຳພົງເຮົາເນາະ ລຳພົງສາເນາະ. ຍິງເຂົ້າຫົວເນາະ ບໍ່ຕາຍ ຈັງຫວະນີ້. ຕົ້ນ TK ເຮົາໄດ້ຍິງເຂົ້າຫົວເນາະ ບໍ່ຕາຍ. ວ່າຈັ່ງໃດ ຈັງຫວະນີ້ ໂທລະສັບກໍຮ້ອນແຮງອີ່ຫຼີ ມັນຊິລະເບີດໃສ່ຫົວກໍບໍ່ຈັກເນາະ. ດຽວກວ່າພັດລົມມາຊື້ໂຕ ກວ່າຮ້ອນ. ໂອເຄເນາະ ມັນອາດຊິມີສຽງພັດລົມ ກໍຂໍອະໄພກັນຫຼາຍໆເດີ. ວ່າຈັ່ງໃດ ຍິງຄືໆເນາະ ຍິງຄືໆ ຍິງຄືໆ ຈັງຫວະນີ້. ບັງບໍ່ອອກເນາະ ບັງບໍ່ກຽບ. ໂອເຄເນາະ ລົດແຕກໄປເປັນທີ່ຮຽບຮ້ອຍແລ້ວເນາະ ຊາຍເປັນຜູ້ຍິງລົດແຕກເນາະ ຈັງຫວະນີ້. ວ່າຈັ່ງໃດ ວ່າຈັ່ງໃດ ຊາຍເຮົາເນາະ ວ່າຈັ່ງໃດ ຊາຍນ້ອຍຂີ້ໂມງຈ່າຍຍາມຍ່າງ. ໂອ້ ຕີນ້ອຍຂີ້ໂມງຍ່າງຍາມຍ່າງນະຄັບ. ຖືກຍິງມາແລ້ວເນາະ ກໍຂາວຢູ່ເນາະ ຕີເຮົາ. ວ່າຈັ່ງໃດ ບໍ່ຄິດໄປງານບໍ່ ມັນມາກ້ອນຫີນແລ້ວ ປອບປາມິຊອນ. ຍິງຂຶ້ນໄປເນາະ ບໍ່ຖຽກ. ຈັງຫວະນີ້ ຕົ້ນທຽນເຮົາຕາຍແລ້ວບໍ່ຈັກ. ເອົາ ບໍ່ເປັນຫຍັງເນາະ ຕົ້ນທຽນເຮົາ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາເຂົ້າໃຈຕົ້ນທຽນເຮົາວ່າ. ວ່າຈັ່ງໃດ ໂອ້ ອ້ອມເປັນອ້ອມເນາະ ຈັງຫວະນີ້. ນີ້ກໍອ້ອມມານີ້ເນາະ. ມຶງຕາຍ ມຶງຕາຍຢ່າງແນ່ນອນ ຈັງຫວະນີ້. ຕົ້ນທຽນກູ ຕົ້ນທຽນກູຕາຍຢ່າງແນ່ນອນ. ຍິງໃຜໄດ້ນີ້ ຍິງສາມພົງບໍ່? ຍິງສາວອີ່ສັງນີ້ ກູບໍ່ຈັກດອກ ກູບໍ່ອ່ານດອກ. ຍິງໝາຍເລກ 6 ຂອງເຮົາເນາະ ໝາຍເລກ 5 ເຮົາກໍຢູ່ນີ້ເນາະ. ໝາຍເລກ 3 ເຮົາຢູ່ເທິງເຮືອນໂຮງໝໍເນາະ ໝາຍເລກ 2 ເຮົາຢູ່ນີ້ເນາະ. ຍິງກັບສາມພົງແລ້ວເນາະ ບໍ່ມີໃຜງັດໃຜເນາະ ຈັງຫວະນີ້. ໄດ້ AK ອອກມາວ່າຊັ້ນ AK ຫົວກະໂຫຼກ ຫຼືວ່າ AK ອີ່ສັງເກາະເຂົາເອີ້ນ ໂອ້ ບໍ່ຈັກດອກ. ຍິງຕອດໄປແລ້ວເນາະ ຍິງຊາຍ ໂອ້ ບໍ່ແມ່ນຍິງຊາຍເນາະ ຍິງສາມພົງເຮົາເນາະ ເກືອບຕາຍເນາະ ສາມພົງເຮົາເນາະ. ສາມພົງ ຫຼືວ່າລຳພົງເນາະ ລຳພົງງາມເນາະ. ໂອເຄ ມາຈັ່ງໃດ ຈັງຫວະນີ້ ມາຈັ່ງໃດ. ເຂົ້າມາແລ້ວກໍຢ່າລືມກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ໂອເຄເນາະ ວ່າຈັ່ງໃດ ຈັງຫວະນີ້ ຊາດບູເຮົາແລ່ນຢູ່ຄືຜີບ້ານີ້ເນາະ ແລ່ນໄປແລ່ນມາຢູ່ ຄົນເຂົາຢູ່ພີກ ແລ້ວກໍຢູ່ອັນນີ້ເບິດເນາະ ຢູ່ພີກເບິດເນາະ. ມີແຕ່ຊາດບູເຮົາເປັນຈັ່ງຊີ້ເນາະ ຄືບ້ານີ້ບຽນເຂົ້າວົງເນາະ. ໂອເຄເນາະ ເພິ່ນກໍໄດ້ແລ່ນເນາະ ຫຼິ້ນຕົວລະຄອນແມ່ຍິງເນາະ ຫຼິ້ນແຄຣີ ເກັບຂອງໄວ້ໃຫ້ຍາໂຕ ແລ້ວກໍເກາະທົນເນາະ. ໂອເຄ ວ່າຈັ່ງໃດ ປືນຂອງເພິ່ນໃຊ້ກໍຄືສະກາ ແລະ MP40 ເນາະ. ທາງຕົ້ນເຮົາໃສ່ AK ແລ້ວກະ MP40 ເນາະ. ທາງຊ້າຍເຮົາໃສ່ຟາມາ ແລ້ວກະລູກຊອງສອງນັດເນາະ ຍິງໄລຍະ 800 ແມັດເນາະ. ໂຄດແຮງເດ້ເນາະ ລູກຊອງໂຕນີ້ ບໍ່ໃຫ້ເວົ້າເນາະ. ຢ້ານບໍ່ໄດ້ທີໜຶ່ງແຮງອີ່ຫຼີວ່າຊັ້ນ. ໂອ້ ຊາດບູ ດຽວເສຍຊື່ສຽງຊາດບູ ວ່າຈັ່ງໃດ ຊິລອຍດັງຕົ້ນຫຼືບໍ່ເນາະ ຊາດບູເຮົາ. ອັນນີ້ເຮົາກໍຢູ່ທີ່ອັນນີ້ເນາະ ຢູ່ບ້ານຂຽວເນາະ ກັບທາງຮ້ານຂອງເຖົ້ານັກຂ້າເນາະ ເຖົ້າ TK ນັກຂ້າເນາະ. ຊາດບູວ່າຈັ່ງໃດ ຍັງບໍ່ເຫັນຢູ່ເນາະ ຍັງບໍ່ເຫັນຕົ້ນຢູ່ເນາະ. ຊາດບູເຮົາກໍຄືວ່ານັດທະວຸດ NT ຫັ້ນແຫຼະເນາະ. ຫັ້ນແຫຼະ ຈັກເພິ່ນຊິປ່ຽນຫຼືບໍ່ເນາະ ປ່ຽນເປັນຊື່ນັດທະວຸດ NT ເນາະ. ແຄ້ນຊອມບີເປັນ ຈັງຫວະນີ້ບໍ່ເຫັນບໍ່ວ່າຊັ້ນ. ມຶງບໍ່ເຫັນບໍ່ຂ້າງຫຼັງມຶງ ບັກຄວາຍ. ເອົາ ຢືນຊຶ້ງເນາະວ່າຊັ້ນ. ເອົ້າ ເນັດບໍ່ດີເນາະ. ເອົາ ເອົາຕາຍ ຈັງຫວະນີ້ບໍ່ຕາຍເນາະ. ໄດ້ເປີດທ້າວຊາຍໄປແລ້ວເນາະ ທ້າວຊາຍເລືອດບົກເດ້ເນາະ ຢູ່ບ້ານບໍ່ຢູ່ເນາະ ສະພາບຊາຍກໍດີເນາະ. ເອີຍ ແດດບຽນຢູ່ ອ້າຍກອດຄວາຍດຸກຂອກເນາະ. ໂອເຄ ວ່າຈັ່ງໃດ ເປັນທາງດ້ານຂອງການປະທະກັນເນາະ. ວ່າຈັ່ງໃດ ສອງສາມຄົນພຸ້ນນີ້ເນາະ ເປັນໝູ່ກັນເບິດເນາະ ຊຸມນີ້ເນາະ ບໍ່ແມ່ນສັດຕູກັນແລ້ວ. ທາງດ້ານຊາດບູເຮົາກໍໃສ່ກອງໄຟເປັນຫຼັກ ໂອ້ ໃສ່ຫຼັກໄຟເປັນຫຼັກກຳແພງເນາະ. ຈັງຫວະນີ້ບໍ່ເຫັນຊາຍແລ່ນອອກມາບໍ່? ຊາດບູ ຊາດບູ ມຶງໃຊ້ໂທລະສັບລຸ້ນໃດ ມຶງຄືບໍ່ເຫັນມັນແລ່ນອອກມາ? ຊາດບູກໍຕາຍວ່າຊັ້ນ. ໂອ້ຍ ໂອ້ຍ ຕົ້ນບໍ່ແຈມເນາະ ຈັງຫວະນີ້ຕົ້ນບໍ່ແຈມ ຕົ້ນຂໍກິນຢາກ່ອນພຸ້ນວ່າ ຕົ້ນບໍ່ຂໍແຈມພຸ້ນວ່າ. ວ່າຈັ່ງໃດ ຊາດບູເຮົາ ຊາດບູ ຊາດບູເຮົາຢືນຊຶ້ງເນາະ ຢືນຊຶ້ງ. ເນັດກູກໍບໍ່ດີ ອະລິ ເນັດກູເປັນອີ່ສັງວະ 800 900 ຢູ່ຫັ້ນແຫຼະ. ເບື່ອອີ່ຫຼີເນາະ. ໄດ້ຕອດກັນມາແລ້ວເນາະ ໄດ້ຕອດກັນແລ້ວເນາະ. ເນັດກູດີດອກບາດນີ້. ຊິເຂົ້າວົງຈັ່ງໃດເນາະ ຊາຍຂອງເຮົາ ອ້າຍບອກກັນເບິດແລ້ວເນາະ. ເອົາ ອ້າຍບອກກັນເບິດແລ້ວ. ໂອ້ ເຈົ້າກໍໄປເກືອບຕາຍ ເກືອບຕາຍ. ເອົາ ເນັດກູ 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 ເນັດກູ. ໂອ້ໂຫຍ ໄອ້ສັດເອີຍ ເນັດກູ. ເອົາ ເນັດກູອີກແລ້ວ ເນັດກູອີກແລ້ວ. ເອົາ ຈັງຫວະນີ້ ຈັງຫວະນີ້ ເອົາ ຕາຍແລ້ວ ຕາຍແລ້ວ ສອງລຸມໜຶ່ງ. ໂອ້ໂຫ ມຶງເດັດກັນຈັ່ງໃດ ສອງລຸມໜຶ່ງ. ຈັງຫວະນີ້ ຈັງຫວະນີ້ ຕົ້ນທຽນເຮົາ ຕົ້ນທຽນເຮົາ ວ່າຈັ່ງໃດ ຕົ້ນທຽນເຮົາເປັນຜູ້ຊະນະເນາະ. ໂອ້ໂຫ ບູຈ້າມາແລ້ວເນາະ. ໂອ້ໂຫ ສຸດຍອດ. ນີ້ເນາະ ເປັນທ່າທາງຂອງຄວາມດີໃຈຂອງຕົ້ນທຽນເຮົາ ສີ່ຄິວໄປແລ້ວເນາະ. ເກືອບຍິງໄດ້ເນາະ ເກືອບຍິງໄດ້ຫ້າຄິວເນາະ. ໂອເຄ ຕົບມືໃຫ້ເພິ່ນແດ່ ໂຄດເດ ມາເຕີເນາະ. ຕົ້ນທຽນອັນດັບໜຶ່ງ ອັນດັບສອງແມ່ນຊາດບູເນາະ ອັນດັບສາມແມ່ນທ້າວຊາຍຫັ້ນເອງເນາະ. ອ້າວ ບາຍບາຍ.